ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ ສະບາຍດີເບິດທຸກຄົນ. ເດັກໆກໍລົງມາຫຼົກກ້າແລ້ວ. ເຮົາກໍຕື່ນແຕ່ 4 ໂມງ ຄຳນ້ອຍ ທັນວ່ານ້ອຍຕື່ນແຕ່ 4 ໂມງ. ນອນອີກແລ້ວບໍ່ຈັກແຫຼະ. ພໍ່ໃຫຍ່ອ້ອຍໄດ້ຈັກມັດເດ້ ພໍ່ໃຫຍ່ອ້ອຍນີ້. ຂອງໃຜນີ້ນະ? ຫຶ? ໂອ້ ຕັ້ງໃຈຫຼົກ ຫຼົກ. ແມ່ເຖົ້າໄດ້ຈັກມັດເລີຍ? ນີ້ແມ່ເຖົ້າມາຫຼົກເຊົ້ານີ້ ສອງ ສີ່ ຫົກ ສອງ ສີ່ ຫົກ ແປດ ເກົ້າມັດ. ມາເບິ່ງພໍ່ໃຫຍ່ອ້ອຍກໍໄດ້ຢູ່ປະມານ 30 ນີ້ນີ້ 30 40 ນີ້ລາວກໍໄດ້ໄປເລາະຈົນມາລັບ ມາມັດຈົນຂ້ອນຊິແຈ້ງ ຈັ່ງມາມັດ. ລາວໄປນອນ. ເອົາ ເມືອແລ້ວ. ອັນນີ້ເຮົານີ້ ຄືນນີ້ເຮົາມາຫຼົກໄດ້ຢູ່ 43 ມັດ. ຂອງພໍ່ໃຫຍ່ອ້ອຍອັນນະ ລາວຫຼົກມາມັດຢູ່ເບິດຄືນ. ອັນນີ້ກໍແມ່ນຂອງພໍ່ດາວນີ້ ລວມກັນໃນ 43. ແມ່ນ້ຳ 10 ມັດ ພໍ່ດາວມັດຫັ້ນແຫຼະ ລວມກັນຫັ້ນແຫຼະ. ເຮົາມາຫຼົກປະມານຊົ່ວໂມງກວ່າຂຶ້ນ. ເບິ່ງກ້າ ເບິ່ງເດັກໆຫຼົກກ້າ ດຽວກໍຊິລົງມາຫຼົກຄືກັນແຫຼະພີ່ນ້ອງເອີຍ. ເບິ່ງກ້າອັດຕານີ້ກໍ ມັນຊິພໍດຳເບິດແຫຼະກ້າ. ຫຼົກອີກມື້ນີ້ກໍຄືຊິໄດ້ອັນ 100 200 ຢູ່ດອກ. ຢ່າງບໍ່ໄດ້ກໍ 100 ປາຍກໍຍັງດີ. ຕື່ມໃສ່ໂຕນີ້ກໍເປັນ 200. ນ້ຳກໍແຫ້ງໄວໆ ຊິເບິດລະ. ກ້າຕານີ້ກໍງາມອີ່ຫຼີພີ່ນ້ອງເອີຍ ງາມແບບວ່າ ໂອ້ ງາມແຮງ ສວຍເລີຍ. ຕາເວັນຂຶ້ນລະ. ມື້ນີ້ຖືວ່າຫຼົກເບິດຕາເລີຍນະ ຈະໄດ້ກໍເບິດຕາຢູ່ແຫຼະ. ເບິດນີ້ກໍລົງຕານັ້ນຕໍ່ ຕາຂ້າງກັນທາງນັ້ນ. ເບິດ ຍັງຊິບໍ່ເບິດ. ມັນປູດຢູ່ບໍ່? ນະ ມັນບໍ່ປູດ ຫາຂາວຈັ້ວະເລີຍ. ສະບາຍດີພີ່ນ້ອງ ເຈົ້າໄດ້ເທົ່ານັ້ນຕໍ່. ຮະ? ຄືວ່າມື້ເຊົ້ານີ້ເຫັນລົງກໍແບບເມື່ອຍ ຈຸ່ມດຽວຂອງລາວນະ. ຄືວ່າຫັ້ນແຫຼະ ລົງທັງເຊົ້າທັງຄືນໄດ້ເທົ່ານັ້ນ. ລາວກໍໄດ້ 30 ປາຍ 40 ນີ້ຕິ ລາວກໍມາມັດຕິມື້ຄືນ. ມັນມາມັດບໍ່? ເອີ ລາວມາມັດ. ໄຟອັນໂຊລາເຊວກໍເບິດ ແລ້ວກໍໄປເຍືອງອີກຈັ່ງ ພໍອັນຕອນເຊົ້າປະມານ 4 ໂມງ ກໍເລີຍມາມັດ. ໃຜຊື້ໃຫ້? ມັນຈະຮູ້ຈັກ ແຕ່ເງິນນະບໍ່ໃຫ້ລາວເດ້. ໂອ້ ເຫັນແລ້ວກໍຂາຍ ຫູນີ້ແລ້ວກໍຂາຍ ຂາຍກັນ. ຫຼາຍດອກ. ມັນບໍ່ໃຫ້ເຂົາໄປກິນ ເຂົາກິນໄປກໍຕາຍ ເຂົາແຖວຖ່ານອອກ ມັນເບິດຖ່ານ ລອງເອົາຊ້ຳ. ທ່ານຊວນເຂົາກໍເຮັດຊິ ບັກແອງບັກລັກ ບັກເລັກ ທະລຸປາຄໍລິບລັບລິບລັບບໍ່ ປາຄໍບັກແຫຼມ ເອົາຖ່ານອອກໄປຖິ້ມເບິດ ເບິດຖ່ານແລ້ວຈ້ະ ເອົາມາເຮືອນເຮົາບໍ່ດັງ. ເອົາໄປຂາຍ ຫວ້າຍ ພໍດີແລ້ວກໍເປີດຂາຍ ຄັກຫຍັງ ວິທະຍຸເພິ່ນຫັ້ນນະ. ເອົາໄປຂາຍ ຕອນກີ້ຟັງໄດ້ ເອົາໄປຂາຍ ເພາະມັນຕາຍ ໄປຊື້ເອົາຄືນ ໄປຊື້ຂອງຕາຍມາບັດນີ້ ຫ້ວຍ ລູກບັກໃຫຍ່. ວ່າໃຊ້ຊີວິດຖ້າບໍ່ມີຖ່ານ. ຖ່ານເບິດຄັກວ່າ ມາຊື້ຖ່ານແທນ ເອົາໝ້ອຍ ລັກເຖິງແລ້ວ. ການນ້ອງເນີຍນີ້ງາມ. ມັນຊາຢູ່ຜູ້ດຽວທາງປູ້ນ. ຫາງົວມັນແງມຢູ່ ລົງກໍບໍ່ລົງຈັກເທື່ອ ຍັງຖ້າເຈົ້າຢູ່. ໄປໃສມາກໍຍັງຢູ່ນະ ລູກພົມຢູ່ແບບວ່າເອົານ້ຳໃສ່ ເຮົາບໍ່ໄດ້ລູກ ດຽວມັນໄດ້ລູກນະ ເຮົາປ່ຽນຄືນ ລູກພົມຢູ່ແບບວ່ານ້ຳກອກນະ ເອົານ້ຳໃສ່ ລູກຈະໄປບໍ່ໄປນີ້ຫັ້ນແຫຼະວ່າ ກໍບໍ່ໄປ ມາທາງໃດກໍຍັງຢູ່ນະ ມັນວົນວຽນຢູ່ແຖວນີ້ ເລ່ນຕະກະ. ທາງນັ້ນກະຖຽງນາເຂົາພີ່ນ້ອງເອີຍ ເຂົາກໍບໍ່ເຫິງກໍດຳແຫຼະ ວ່າມັນວັນພຸດ. ຕານີ້ເພິ່ນງາມເດີເນາະ ຕານີ້ກຳລັງຂຶ້ນເລີຍ ຫວ່ານນຳຫຼັງ. ຝົນຕົກວານນີ້ກໍໄດ້ ຫຼືວ່າຂ້າມໄປທາງບ້ານນາມົງໃຫຍ່ ຝົນບໍ່ມີເລີຍ ບໍ່ຕົກ ຕົກແຕ່ທາງອັນບ້ານນາມົງນ້ອຍ ຕົກຈົນນ້ຳຫົງ. ອໍ ໃບໄຜ່ຄືກະດອກກະເດຍ. ມາທາງໜອງ ຕົ້ນໄມ້ທີ່ປູກກໍໄດ້ ຕົ້ນໝາກສີດານີ້ພີ່ນ້ອງເອີຍ ຊິໃຫຍ່ບໍ່ໃຫຍ່ ໜ່ວຍໜຶ່ງ ເປັນໜ່ວຍໜຶ່ງ. ຕົ້ນໝາກກະທັນ ໝາກກະທັນກໍມີຢູ່ຈັກໜ່ວຍ ນີ້ ສາມໜ່ວຍ ສາມໜ່ວຍ ໝາກກະທັນມີຢູ່ສາມໜ່ວຍ ພໍກິນແລ້ວນີ້ ແລ້ວກຳລັງເປັນດອກໃໝ່. ນີ້ໝາກພິກພີ່ນ້ອງເອີຍ ປູກໄວ້ ບໍ່ໄດ້ກິນ. ຕອນນີ້ກຳລັງເປັ່ງນ້ຳໂຊລາລົງ ໃຫ້ມັນເຕັມໃຫ້ໃຫຍ່ນີ້ ພໍເຮົາດຳແລ້ວໂຕພຸ້ນອອກມາ ເຮົາກໍຈະໄລ່ນ້ຳ ຈະເປັ່ງນ້ຳຈາກໜ້າໄຮ່ນີ້ລົງໄປດຳ ດຳສຸດຮ່ອງນີ້ເລີຍ. ກໍຄືບໍ່ໄດ້ຖ້າຫຍັງດອກ ໄປເລື້ອຍໆ ດຳໄປເລື້ອຍໆ ບໍ່ມີການຖ້າ. ຕົ້ນໝາກມີ້ ຕົ້ນໝາກມ່ວງ. ກູດກໍມີນີ້ ບໍ່ທັນມີເວລາມາອະນາໄມມັນດອກພີ່ນ້ອງ ບໍ່ທັນມີເວລາມາກຳຈັດຕົ້ນໄມ້. ຊົມພູທ່ຽວໄປເລີຍ ຕາຍບໍ່ ເປັນຈັ່ງໃດເນາະ ຫຼືວ່າຄືເປັນແນວນີ້ ຢ້ານຕາຍເດ້ຕົ້ນຊົມພູ. ຕົ້ນໝາກຂຽບ ຕົ້ນໝາກພ້າວກໍ ໜໍ່ໄມ້ລ້ຽງນ້ອງ ອັນນີ້ພີ່ນ້ອງເອີຍ ມັນຈະບໍ່ຄ່ອຍອອກປານໃດແລ້ວລະ. ທາງນີ້ກໍຕົ້ນພ້າວສອງຕົ້ນ ສອງຕົ້ນທາງນີ້ ໝາກມ່ວງກໍສອງຕົ້ນ ຕາມນີ້ລະ ໃຫຍ່ຊິນ້ອຍກະລໍເບິ່ງ ວ່າມັນງາມຢູ່ເດ້ນີ້. ດຳນາແລ້ວ ຊິເອົາຝຸ່ນມາໃສ່ໃໝ່ຕົ້ນໝາກພ້າວກ່ອນນະ ດຳນາສາກ່ອນພີ່ນ້ອງ. ຊ່ວງນີ້ກະເລັ່ງດຳນາ. ຂອບຄຸນຫຼາຍໆເດີພີ່ນ້ອງ ພໍ້ກັນໃໝ່ເນາະ.